ທັກທາຍສະບາຍດີເດີຈ້າພີ່ນ້ອງ, ຕອນນີ້ເຮົາກໍຊິມາເຊັກເບິ່ງຈັກກັນຈ້າພີ່ນ້ອງ, ຝາກໄປກໍແປງບໍ່ໄດ້ພີ່ນ້ອງເອີຍ. ມັນອັນນະ ມັນເປັນນຳອັນ ໄອ້ຫຍັງ ເປັນນຳແຂ້ວມັນຫັ້ນເດ້ພີ່ນ້ອງ. ເຂົາເຈົ້າບໍ່ມີແຂ້ວປ່ຽນ, ຄັນເຂົາເຈົ້າມີແຂ້ວປ່ຽນກໍບໍ່ໄດ້ແປງຫຍັງຫຼາຍເດ້ພີ່ນ້ອງ. ແປງຕັ້ງແຕ່ແຂ້ວມັນ ປ່ຽນແຂ້ວມັນ ແລ້ວກະປ່ຽນແຂ້ວມັນໄດ້ ແລ້ວກະໄດ້ພີ່ນ້ອງ. ແຕ່ວ່າຢູ່ສະຫວັນມັນບໍ່ມີອັນນີ້ ມັນບໍ່ມີແຂ້ວປ່ຽນ. ຕ້ອງອອກຈັ່ງຊີ້ລະວະ ຈັກໜ່ວຍທີ່ ໂອ້ຍ ນີ້ ດຽວຊິມາໃຫ້ເບິ່ງກັນເລີຍວ່າມັນເປັນຫຍັງ ຊິແປງບໍ່ໄດ້. ນີ້ມັນຊິເປັນຈັກລຸ້ນນີ້ ໜັກໆ ເສຍດາຍເດ້ ແປງບໍ່ໄດ້. ຫາກແຕ່ວ່າຫຍິບຫັ້ນຍັງໄດ້ປົກກະຕິ ແຕ່ວ່າລາຍທີ່ເຮົາເຊັກມັນບໍ່ໄດ້ພີ່ນ້ອງ, ແຕ່ວ່າລາຍຫຍິບຫັ້ນກໍໄດ້ ຍັງໄດ້ປົກກະຕິຄືເກົ່າທີ່ເຮົາຫຍິບຫັ້ນເດ້ພີ່ນ້ອງ. ນີ້ ຄັນລາຍແຕ່ງຊິກແຊັກໃຫ້ມັນອັນນະ ມັນແຊັກບໍ່ໄດ້ ມັນເປັນນຳແຂ້ວມັນພີ່ນ້ອງ ແຂ້ວມັນຫຼຸຍເພິ່ນວ່າ ຄັນແຂ້ວມັນຫຼຸຍໃຫ້ມັນບໍ່ໄດ້ ມັນເປັນນຳແຂ້ວມັນ ແຕ່ວ່າມັນບໍ່ມີອັນແຂ້ວປ່ຽນຫັ້ນນະ. ຄັນມັນມີແຂ້ວມັນຫຼຸດນີ້ຫະ ມີແຕ່ປ່ຽນແຕ່ແຂ້ວມັນລະກໍໄດ້ພີ່ນ້ອງ. ມາເປີດໄວ້ຕົວນີ້. ຕົວນີ້ມັນຊິເປັນອັນນະ ອັດຕະໂນມັດເນາະ. ແບບໃດວະ? ເອົ້າ ລືມກໍເປັນບາດນີ້ພີ່ນ້ອງ ບໍ່ໄດ້ໃຊ້ຈັກຕົວນີ້ແຕ່ດົນແລ້ວ. ແຫຍ່ໄດ້ກໍພັດບໍ່ຖືກແລ້ວບາດນີ້ ມັນຈັ່ງຊີ້ ມັນຈັ່ງຊີ້ແມ່ນບໍ່? ແຕ່ວ່າຫຍິບນະ ມັນກໍຍັງຫຍິບໄດ້ເດ້ພີ່ນ້ອງ. ຕ່າງແຕ່ວ່າ ເວລາເຮົາຊິແຕ່ງລາຍ ຊິແຊກແຕ່ງລາຍຫັ້ນນະ ມັນບໍ່ເປັນລາຍຫັ້ນເດ້ພີ່ນ້ອງ. ຕົວຫຍິບປົກກະຕິນະ ມັນຍັງຫຍິບໄດ້ປົກກະຕິພີ່ນ້ອງ. ຕ່າງແຕ່ໂຕເຮົາ ເຮົາຊິໄປແຊກຮູກະດຸມ ຮູອີຫຍັງຫັ້ນນະ ມັນບໍ່ໄດ້. ແຕ່ກົດກໍຍັງໄດ້ຄືເກົ່າ ແຕ່ວ່າຄັນເຮົາຊິໄປປ່ຽນລາຍນະ ມັນບໍ່ເປັນໃຫ້ພີ່ນ້ອງ. ຈັກມັນແບບໃດວະ ແບບວ່າ ມັນມີອັນນະ ມັນມີທີ່ກົດມັນເດ້ພີ່ນ້ອງ. ນີ້ ມັນມີທີ່ກົດອີຫຍັງມັນ ມັນເປັນແບບນີ້ ເຮົາກົດອີຫຍັງມັນ ມັນບໍ່ປ່ຽນໃຫ້ເຮົາເດ້ພີ່ນ້ອງ. ແຕ່ວ່າມັນເປັນແບບໃດວະ? ມັນກໍລົບໃຫ້ເຮົາຢູ່ ແຕ່ ລອງດູ ເອົາແພມາລອງກ່ອນເດີ. ກົດໄປຢູ່ ມັນຄືບໍ່ໄດ້ວະ? ກົດໄປແຕ່ວ່າບໍ່ເປັນລາຍຫັ້ນເດ້ພີ່ນ້ອງ. ມັນເປັນຍ້ອນອີ່ຫຍັງວະ? ຫາກຜູ້ເຂົາໄປແປງກ່ອນຫັ້ນ ເຂົາຝາກໄປວຽງພຸ້ນພີ່ນ້ອງ ມັນຫາກໄກ ເຮົາພັດ ຄັນຊິຝາກໄປແປງກະ ມັນບໍ່ມີຜູ້ຮັບໃຫ້ເຮົາຫັ້ນເດ້ພີ່ນ້ອງ. ຄັນມີຜູ້ຮັບໃຫ້ເຮົາເອົາເຂົ້າເອົາໂຮງງານເຂົາກະໄດ້ຢູ່ ແຕ່ວ່າເຮົາກະບໍ່ມີພີ່ນ້ອງຫັ້ນນະ. ແຕ່ວ່າຜູ້ເຂົາເອົາໄປແປງຢູ່ວຽງຫັ້ນ ເຂົາປ່ຽນແຕ່ແຂ້ວມັນນີ້ແຫຼະພີ່ນ້ອງ. ຢູ່ສະຫວັນນະມັນບໍ່ມີ ຄັນລາຍຫຍິບທຳມະດາກະເບິ່ງ ກະປ່ຽນໂໝດໃຫ້ເຮົາຢູ່. ສົມມຸດເລກ 2 ຈັ່ງຊີ້ ເບິ່ງໂຕລາຍຫຍິບເນາະ. ບັດລາຍຫຍິບປົກກະຕິຫັ້ນໄດ້ ມັນບໍ່ໄດ້ແຕ່ເວລາເຮົາຊິໄປອັນແຕ່ງລາຍເປັນຮູບດອກໄມ້ອີ່ຫຍັງຫັ້ນເດ້ພີ່ນ້ອງ ມັນບໍ່ໄປຕາມເຮົາຫັ້ນເດ້. ແຕ່ກີ້ນະໄດ້ເບິດພີ່ນ້ອງເອີຍ. ມັນເປັນນຳແຂ້ວມັນ ເຂົາເຈົ້າວ່າ ຫາກແຕ່ວ່າມັນບໍ່ມີ ຢູ່ຮ້ານສະຫວັນມັນບໍ່ມີປ່ຽນພີ່ນ້ອງເອີຍ. ຫຍິບນະໄດ້ປົກກະຕິເລີຍແຫຼະ ມັນກະໄດ້ແຕ່ລາຍຫຍິບນີ້ເດ້. ມັນກະລາຍງາມເດ້ພີ່ນ້ອງ ບໍ່ເຫັນເນາະ ມັນເຫຼື້ອມ. ແຕ່ລາຍຫຍິບນັ້ນງາມຄັກ ແຕ່ວ່າລາຍຊິກແຊັກນີ້ມັນບໍ່ແຊັກໃຫ້ພີ່ນ້ອງເອີຍ ຈັກມັນເປັນອີ່ຫຍັງ. ແຊັກຫັ້ນແຊັກບໍ່ໄດ້ເລີຍ ໄດ້ແຕ່ຫຍິບ ໄດ້ແຕ່ຫຍິບທຳມະດາ. ຫຍິບພັດໄດ້ ເຮັດຈັ່ງໃດ? ຊິເປັນລຸ້ນນີ້ຈ້າພີ່ນ້ອງ ແຕ່ວ່າຖ້າເຮົາຫຍິບທຳມະດາຫາກະຍັງໃຊ້ງານໄດ້ປົກກະຕິພີ່ນ້ອງເອີຍ. ຫາກແຕ່ວ່າເຮົາຊິໄປປ່ຽນລາຍເປັນອັນລະບົບອັນຊິກແຊັກຫັ້ນເດ້ພີ່ນ້ອງ ລະບົບແຕ່ງຫັ້ນນະ ລະບົບແບບວ່າໃຫ້ມັນເປັນຮູບດອກໄມ້ບໍ່ ຫຼືວ່າເຮົາມັກອັນແບບໃດກະເຮົາກະກົດເອົາລາຍ ມັນກະຊິໄປຕາມລາຍ ມັນກະຊິປ່ຽນຢູ່ໃນນີ້ພີ່ນ້ອງ. ແຕ່ຕອນມັນໃຊ້ງານໄດ້ປົກກະຕິຫັ້ນ ນ້ອງມາຍຊິປ່ຽນເອົາແນວນີ້ແຫຼະພີ່ນ້ອງເອີຍ. ກົດໃສ່ເລີຍໄດ້ ເຮົາກະຊິມາລົບ ລົບແລ້ວເຮົາກະຊິໄປກົດລາຍປ່ຽນເອົາຈັ່ງຊີ້ຫັ້ນນະພີ່ນ້ອງ. ແຕ່ວ່າດຽວນີ້ມັນກົດບໍ່ໄດ້ພີ່ນ້ອງເອີຍ ກົດໄປຢູ່ ແຕ່ວ່າມັນບໍ່ເປັນລາຍຊິກແຊັກຫັ້ນເດ້. ນີ້ ເຂົາເຈົ້າວ່າມັນເປັນນຳແຂ້ວມັນພີ່ນ້ອງເອີຍ. ບ່ອນໝູ່ເຂົາເຈົ້າອັນ ເຂົາເຈົ້າມີພີ່ນ້ອງແລ້ວເຂົາເຈົ້າຝາກໄປອັນແປງຢູ່ວຽງຫັ້ນນະພີ່ນ້ອງ. ເຂົາເຈົ້າປ່ຽນແຕ່ແຂ້ວມັນ ມັນກະຊິໄດ້ຊິກແຊັກ. ເຂົາເຈົ້າວ່າແຂ້ວມັນຫຼຸ້ຍ ແລ້ວມັນອັນ ມັນບໍ່ຄົມ ແລ້ວມັນບໍ່ເຖິງພີ່ນ້ອງເອີຍ ແລ້ວມັນຊິກແຊັກບໍ່ໄດ້ຫັ້ນນະ. ຫາກແຕ່ວ່າລາຍເຮົາຫຍິບທຳມະດາ ຫຍິບຜ້າຖົງ ຫຍິບອີ່ຫຍັງຕ່າງໆນີ້ກະຫຍິບໄດ້ປົກກະຕິ ຫາກແຕ່ວ່າຄັນເຮົາຊິໄປແຊັກໄປຫຍັງແລ້ວມັນບໍ່ໄດ້ພີ່ນ້ອງເອີຍ. ຝາກໄປແປງກະບໍ່ໄດ້ພີ່ນ້ອງ ບໍ່ມີອາໄຫຼ່ເພິ່ນວ່າ. ຢູ່ສະຫວັນມາກະມີແຕ່ສອງຮ້ານພີ່ນ້ອງເອີຍ ຮ້ານຂາຍອັນຈັກຫຍິບນີ້ນະ ມັນມີແຕ່ສອງບ່ອນ ບໍ່ມີບ່ອນໃດມີເລີຍ ບໍ່ມີບ່ອນໃດແປງໄດ້ພີ່ນ້ອງ. ຈັກໂຕນີ້ຊື້ແພງພີ່ນ້ອງເອີຍ ຊື້ໝື່ນກວ່າພຸ້ນ. ຫຍິບກະມ່ວນໆ ຈັກໜ້ອຍນີ້ຫະ ເຄື່ອງຈັກນີ້ກະໜັກອີ່ຫຼີພີ່ນ້ອງເອີຍ ໜັກເຕີບ. ປົກກະຕິຈັກກະເປົາຫິ້ວລຸ້ນອື່ນນະ ມັນຊິເບົາໆ ພີ່ນ້ອງເອີຍ ແຕ່ວ່າລຸ້ນນີ້ຫະໜັກຄຶກໆເລີຍເດ້. ຫຍິບກະມ່ວນ ແຕ່ກະຍັງຫຍິບໄດ້ປົກກະຕິພີ່ນ້ອງ ແຕ່ວ່າແຊັກນະແຊັກບໍ່ໄດ້ ໄດ້ແຕ່ຫຍິບພີ່ນ້ອງ. ຈັກຂ້ອຍ ຈັກເທົ່າໃດໜ່ວຍພີ່ນ້ອງເອີຍ ເປັນຊ່າງອີ່ຫຍັງກະໄດ້ເພອັນນັ້ນ ເພແລ້ວກະພັດແປງບໍ່ໄດ້ ບາດນີ້ມາສ້າງວ່າແທ້ນໍ. ເສຍດາຍພີ່ນ້ອງເອີຍ ມັນມີລາຍງາມ ມັນມີ 100 ລາຍຈັກໜ່ວຍນີ້ຫະ ສົມລາຄາຢູ່ ມີແຕ່ລາຍງາມໆ ແຕ່ວ່າແຊກບໍ່ໄດ້ເລີຍ. ຄັນແປງໄດ້ນີ້ຄືຊິດີພີ່ນ້ອງ. ລູກຄ້າກໍຖາມຫາຫຼາຍໆ ໄດ້ລະບໍ່ ແປງໄດ້ລະບໍ່ ຈັກລຸ້ນອັນເກົ່າວ່າຊັ້ນ. ມັນແປງບໍ່ໄດ້ພີ່ນ້ອງ ຢູ່ຮ້ານເຂົາມັນກໍແປງບໍ່ໄດ້ ຈັກຊິເຮັດແນວໃດ. ເອົາຈັກມາກໍໃຊ້ງານບໍ່ໄດ້ຄືເກົ່າພີ່ນ້ອງ ຫົວສະຫຍອງແທ້ນີ້. ບໍ່ໄດ້ເຮົາກໍໃຊ້ໜ່ວຍເກົ່າໄປເນາະພີ່ນ້ອງ. ລາຍມັນບໍ່ຫຼາຍກະ ເຮົາກໍໃຊ້ແຕ່ສ່ຳອັນລາຍມັນມີເນາະພີ່ນ້ອງ. ໂອເຄຈ້າພີ່ນ້ອງ ຊິໄປຮັບນ້ອງພອນກ່ອນພີ່ນ້ອງເອີຍ. ຕອນນີ້ກໍຮອດໃກ້ເວລາຊິເລີກຮຽນແລ້ວ. ສຸດທ້າຍນີ້ກໍບໍ່ມີຫຍັງເດີຈ້າພີ່ນ້ອງ ມີແຕ່ຝາກພີ່ນ້ອງກົດໄລກົດແຊ ກົດຕິດຕາມຊ່ອງນ້ອງມາຍ ເພື່ອເປັນກຳລັງໃຈທຳຄລິບຕໍ່ໄປເດີຈ້າພີ່ນ້ອງ. ສະບາຍດີເດີ.